ຄືຈັ່ງວ່າເມື່ອຍຈິດເມື່ອຍໃຈກັບຜູ້ບ່າວລົດໄຖນາ? ເມື່ອຍ ຈັກຊິບອກຈັ່ງໃດ. ເມື່ອຍແບບໃດນະ? ມັກເຂົາແຕ່ເຂົາບໍ່ມັກ. ກໍຈັ່ງຄ່ອຍ ຜົວພໍ້ກັນສາມມື້ມັກແຫຼະ. ເອົ້າ ແລ້ວຄວາມມັກມັນຊິດົນອີ່ຫຍັງ? ເອົາໂກ ແຄ່ 10 ນາທີ 2 ນາທີກໍໄດ້ເສີຍລະ. ໄດ້ຫຍັງນະ? ຊ່ຳນະ. ຫຍອກອ້າຍຊື່ເດີ. ໂອ້ຍ ຄືເອີຍວ່າຊັ້ນ 10 ຊິເອົາ 20 ຊິເອົາ ກໍໃຫ້ເບິ່ງກັນແດ່ເດີວ່າຊັ້ນ. ໂອ້ຍ ອ້າຍເອີຍ ຄືບໍ່ເອົາເທື່ອດອກ. FC ຮັບຮອງ ກູຕ້ອງຂາຍເຄື່ອງໃຫ້ເຕັມທີ່ຄືກັນ. ຕາມທີ່ບໍ່ຕູນໄດ້ຍິນມື້ນັ້ນ ຄືຈັ່ງວ່າຮອດ 30 ຜູ້ວ່າຊັ້ນ. ແມ່ນ. ກູຂາຍເຄື່ອງໃຫ້ເຕັມທີ່ ໃຫ້ສົມໃຈ ກູຢາກຂາຍ. ແມ່ນຄວາມ ຢາກໄດ້ຍິນຄຳນີ້ແລ້ວ. ຢາກໄດ້ຍິນຄຳນີ້ແຫຼະ ໃຫ້ສົມທີ່ຜູ້ໃຫຍ່ເພິ່ນເຮັດຮ້ານຄ້າໃຫ້ນະກູເຮີ້ຍ. ໂດຍ. ແມ່ນວ່າເຮັດຮ້ານຊິແລ້ວເອົາຜົວ ບໍ່ໄດ້ເດີເນາະ. ບໍ່ເຮັດຈັ່ງຊັ້ນດອກອ້າຍເອີຍ. ແມ່ນ. ຂາຍໃຫ້ເຕັມທີ່ເຕັມສະຕິງ. ມັນຕ້ອງແນວນັ້ນ ທີ່ເຕັມສະຕິງ. ເອົາ ເປີດໃຫ້ເນາະ. ເຖົ້າແຕ່ຢາກຄົນເທໂລດນະກຶ. ເທລົງໂລດ. ຕັກເອົານ້ຳໃນໝໍ້ນະ ລ້າງຄົກລົງບາດນີ້. ເກີມ ນັ້ນແຫຼະ. ໂອເຄ. ໂອ້ ຈະເລັວລາວ. ໄອ້ວ່າແກງອີ່ຫຍັງເປັນແບບນີ້? ຈັກແລ້ວ ບໍ່ຮູ້ຄືກັນໄດ໋ກະ. ມັນຄືສຽງແຮງແທ້ເຮີ້ຍ. ມັນແຕກກັນບໍ່ແຮງເດ້ເນາະ ຄືວ່າແຕກໄປແລ້ວອັນໜຶ່ງ. ແຕກໄດ້ແລ້ວ. ໂອ້ ຫຼັງຕຶມໂລດ. ເອົາອອກອັນນີ້ກໍໄດ້. ປິດໄວ້ບາດນີ້. ໂຕໄປຫາເອົາຟືນນ້ອຍໜຶ່ງກຶ. ນັ້ນ ກິ່ງງ່າໄມ້ທາງຫຼັງໂຕນັ້ນຍັດເຂົ້ານີ້. ໃສ ມັນຢູ່ໃສຟືນໄຟນັ້ນ? ຫັກມາພຸ້ນ ໄມ້ຫຍັງອັນ ໄມ້ໄຜ່ນັ້ນ. ຕອນທີ່ເອົາໄດ້ໃຫ້ຕຳຮຽນ ຊິຕຳພວກການ. ເອົາ ເນາະພີ່ນ້ອງ ເປີດຄລິບມາອີກບັດນີ້ ພີ່ເດີ ພີ່ນ້ອງເອີຍ ຕຽມກັບເຂົ້າກັບນ້ຳເນາະ ພໍດີຊິໄວ້ກິນຊ່ວງຍາມທ່ຽງໆ ວ່າຊັ້ນຊະ. ແກງໜໍ່ໄມ້ໃສ່ກັບກະດູກ. ເບິ່ງມັນຕີໜ້າຜາກໂຕເດີ ເຮັດແນວນັ້ນນະ. ເຄີຍໄດ້ເດ້ ອ້າຍຖືກໄດ້ເດ້ນະ. ເອີຍ ຫັກປັບໂພງລົງຕຳໜ້າຜາກ ນັ່ງໄຫ້ຢູ່ວະ. ອ້າຍມີບົດຮຽນເລີຍ. ໂອ້ຍ ຊັ້ນບໍ່ບອກດອກ. ໄອ້ນີ້ໄດ໋. ໄມ້ກໍທອດ. ນີ້ລຸກແລ້ວຫັ້ນນີ້ ນີ້. ລຸກແລ້ວ ໃຈເຢັນໆ. ເອົາ ກໍຖືວ່າໄດ້ປູແລ້ວຮຽບຮ້ອຍ ແມ່ແປ້ນເນາະເຮີ້ຍ. ສາຍຈວດໄດ້ດີເດ້. ສະບາຍດີອ້າຍ. ສະບາຍດີ. ຕົ້ມ ຈັ່ງໃດກໍຕົ້ມ ຕົ້ມແທ້ໆ ຕົ້ມແທ້ໆ. ໃຫ້ມັນກັດ ມັນຈະມາ ມັນຕາຍຈຶ່ງດຶງໄດ້ ອ້າຍກິນ. ໄດ້ນາງ ວ່າຈະໃຫ້ອ້າຍກິນຢູ່ ຖ້າມັນບໍ່ກິນ. ຕັ້ງຢູ່ຊື່ໆ ນີ້ຫຼໍ. ໂດຍ. ໂອ້ຍ ໜໍຫຼ້າເອີຍ ເບິ່ງແນ່ນີ້ ຜູ້ໃຫຍ່ໄປຫານີ້. ເອົ້າ ອາໂກ ຄືນັ້ນນີ້. ເນາະ ຜ່ານໃສ່ແກງໃສ່ນຳກັນຊັ້ນບັດນີ້. ໂຕສຸດເທົ່ານັ້ນ ເນາະລຸງ. ຂ້ອຍຊິບອກຫັ້ນ. ໂດຍ. ທີໜຶ່ງ ຫາໃສ່ບໍ່ໄດ້ແລ້ວເຮົາວ່າເນາະ. ສະບາຍດີເດີລຸງເດີ. ໂດຍ. ໃສ່ອັນນ່າ ມັນຄືບໍ່ມີໜໍ່ໄມ້ອັນນັ້ນນະ? ອັນນີ້ ໃນນ້ຳມັນຊື່ໆ. ໂອ້ ແກງວິນຍານໜໍ່ໄມ້. ແມ່ນ ໃນນ້ຳມັນຊື່ໆ ນັ້ນນະ. ເອົາບວບໃສ່ຫຼາຍໆລະ. ເອົາ ຄືເອີ້ນວິນຍານມັນລຸງ. ວິນຍານມັນນະ ມັນໜ້ອຍເນາະ. ວິນຍານໜໍ່ໄມ້ ແກງ ໜໍ່ໄມ້ຍາມນີ້ມັນຕິດເດ້ລຸງເອີຍ. ມັນໜ້ອຍ. ແມ່ນ. ຈ້ຳ ຈ້ຳນ້ຳຊື່ກະອີ່ມເລີຍນະມື້ນີ້ນະ. ແມ່ນ ຄວາມເພິ່ນຊວນເດ້ ລຸງຊິເມືອກິນເຂົ້າກ່ອນ ກິນເຂົ້າກ່ອນແກງໜໍ່ໄມ້. ຖ້າເຮົາບາດນີ້ ເອົາເບິ່ງມີແຕ່ວິນຍານມັນ. ຊັ້ນເພິ່ນຊິໃສ່ນ້ຳຫຼາຍ ຍ້ອນສາເຫດຈັ່ງຊີ້ແຫຼະ ໜໍ່ໄມ້ນ້ອຍ ໜໍ່ໄມ້ມັນນ້ອຍ. ສຽງອ້າຍຄືປ່ຽນເລີຍ. ເທ່ ເທ່ຢູ່ບໍ່? ໂດຍ. ເທ່ບໍ່ໄປຊິ ກິນຂະໜົມບໍ່ແບ່ງໝູ່ແບ່ງ ຊັ້ນເນາະ. ຫາເວົ້າໃສ່ແຕ່ເນາະ. ນາງກິນຍ່ອຍໆຢູ່ ຢູ່ໃສ ຫາເວົ້າໃສ່ຮ້າຍກັນລະບາດນີ້. ເວົ້າໄປໂຕກໍໄດ້. ບັດນີ້ເຫັນຫຼາຍມັນບໍ່? ຖືກໃຈມັນຫຼາຍ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເອົາເນາະ ກະເປັນຫວັດຫຼາຍ ມັນລົມໜາວ ອາກາດມັນແປປວນ ກໍເລີຍປັບສະພາບນຳບໍ່ທັນແດ່. ກໍມັນນີ້ ແມ່ນ ອາກາດໜາວເຢັນ. ແມ່ນ ຂະໝ່ອມຍັງບໍ່ຫຸ້ມຢູ່ ຂະໝ່ອມຍັງບໍ່ຫຸ້ມຢູ່ ມັນກໍເລີຍເປັນຫວັດ. ຈັ່ງໃດກໍ ຫື? ຂະໝ່ອມອີຫຍັງ? ຂະໝ່ອມ ຂະໝ່ອມນີ້ເດ້ ມັນບໍ່ຫຸ້ມນີ້. ອ້າຍ ອາຍຸອ້າຍປານນັ້ນ. ໂອ້ ທາງນີ້ກໍໄດ້ພີ່ນ້ອງເອີຍ. ກໍງຶດແຫຼະອ້າຍ. ງຶດບໍ່? ງຶດແລ້ວ. ສະບາຍດີລະ. ອາຍຸອ້າຍຈັກປີແລ້ວ? 32. ໂອ້ ຊັ້ນອ້າຍກັບໄປເປັນເດັກໃໝ່. ເຖົ້າໄປແລ້ວໃດ໋ 32 ຜ່ານໄປຫວ່າງວັນທີ 20 ປາຍນີ້. 30 ເທົ່າໃດກໍ? 32. ກໍຄືອ້າຍ ຄືຍັງອາຍຸປະມານ ຈັກປີ? 15 ປີ. ຫາກ້ອຍ ເວົ້າໄປແລ້ວບາດນີ້ ໄປຫາຍ້ອງກັນແລ້ວບາດນີ້. ນ້ອຍເຕ້ຍເດ້. ເດັກໃໝ່ເນາະອ້າຍເນາະ. ໂອ້ຍ ມັນກໍຈະໄດ້ເມຍໃໝ່ເທົ່ານັ້ນແຫຼະເຮີ້ຍ ຄຳວ່າ 15 ປີກໍໄດ້. ເອົາ ກໍຄື ບໍ່ຕ້ອງເຖົ້າຫຍັງອ້າຍປີນີ້ຫັ້ນ. ຮະ? ບໍ່ຕ້ອງເຖົ້າຫຍັງ ເກີດເປັນຄົນ. ເຖົ້າຄືເກົ່າຫັ້ນແຫຼະ. ກັບໄປເປັນເດັກໃໝ່. ຄືນ້ອງພັນວ່າ 15 ປີອາຍຸອ້າຍ. ໂອ້ ບໍ່ໄຫວດອກ. ເປັນໄປໂຕ 6 ປີຫັ້ນ. ເອີຍ ອາຍຸຫຼາຍໆແລ້ວກໍບໍ່ກ່ຽວ. ແລ້ວອາຍຸນ້ອຍໆພໍ. ແມ່ນ 6 ປີແລ້ວອະ. ມັນຊິເຖົ້າໄດ້ຈັ່ງໃດແລ້ວອະ. ບໍ່ຕິແລ້ວແຫຼະເນາະ. ໃສເຮີ້ຍ ຄືຄວັນແທ້ບາດນີ້ ເປົ່າແມ້. ຮະ? ຫວີແມ້ ກຸ້ມໆຢູ່. ເປັນຈັ່ງຊີ້ແຫຼະ ຜືນນີ້ແຫຼະ. ແຕ່ນີ້ກໍຍັງເອົາອອກຢູ່. ຮະ? ບໍ່ໄຫວຕິເຮີ້ຍ ໂຈມອອກເບິ່ງດູຫາ ມັນເປັນແນວໃດນັ້ນນະ. ຄືມັນກໍເມື່ອຍຍ້ອນ. ເບິ່ງແດ່ພີ່ນ້ອງເອີຍ. ມັນບໍ່ໄໝ້ ໄໝ້ຕົວນີ້ເນາະ. ກໍເອົາອອກ ພິກມັນອອກ ເອົາເປົ່າບາດນີ້ ຫັກໄມ້ນ້ອຍນັ້ນໃສ່ນັ້ນລະ. ນີ້ເດ້. ນັ້ນໆ ຫັກອັນນັ້ນນະໃສ່ນັ້ນ. ຫັກຕົວໃດ? ອັນນີ້ ອັນໄມ້ໄຜ່ນັ້ນ ອ້ອຍໄຜ່ເພິ່ນນັ້ນ. ສີກໆ ແລ້ວຫັກໃສ່ໂລດ ໄມ້ນ້ອຍແນວນັ້ນ ໄມ້ນັ້ນ ນັ້ນ. ຕົວນີ້. ນັ້ນ ອັນນັ້ນກໍໄດ້ ນັ້ນ ຫັກມາໂລດ ອັນພວກໄມ້ນ້ອຍຕົວມັນແຕກນັ້ນ. ອ້າວ ບໍ່ເຫັນໄມ້ນ້ອຍ. ເກັບມາໃສ່. ນັ້ນແຫຼະ. ມັນກໍລຸກແຫຼະ. ຖ່ານໄປຢູ່ໃສຖ່ານນະ ຄືບໍ່ໃສ່ແຕ່ກີ້? ຖ່ານຫັ້ນ. ໃສ່ມັນໝົດເດ້. ມັນເບິດແລ້ວ. ແມ່ນ ຕາຍແລ້ວບາດນີ້. ໃສ່ຕົວນີ້ໄດ້ມັນໝົດເດ້. ແຕ່ວ່າໃນກະສອບຍັງເດ້. ນັ້ນແຫຼະ ບໍ່ມາໃສ່ແຕ່ແລກພຸ້ນ. ໃສ່ໃໝ່ກ່ອນເດ້. ເອົາໃຫ້ມັນນັ້ນກ່ອນ ລົມພັດກ່ອນ ໃຫ້ມັນນັ້ນຈັກໜ້ອຍ ແລ້ວມັນກໍຕິດແຫຼະ. ລຸກວາບນີ້ຄືທັງຄ້າງເສີຍເລີຍບາດນີ້. ບໍ່ຟ້າວໃສ່ກະຢ່ານະ ແມ່ນໄມ້ດິບປະຈັກນະ ໄມ້ດິບແລ້ວມັນຈັ່ງບໍ່ໄໝ້ຈັກເທື່ອນະ. ໄປບໍ່ເປັນເລີຍບໍ? ບໍ່ທັນເບິດນ້ຳມັນ. ບໍ່ ໃຫ້ມັນໄໝ້ໄປໂລດຕົວນັ້ນນະ ເພາະເພິ່ນຊິໃສ່ໃໝ່ຫັ້ນນະ. ກຳລັງຊິເລົ່າເລື່ອງໃຫ້ອ້າຍຟັງວ່າ ງານນະມັດສະການພະທາດອີກງານ ພາລູກຂຶ້ນກິນ ໄມ້ມັນຍັງເປັນນ້ຳຢູ່ ມັນກໍຕິດແດ່ບໍ່ຕິດແດ່ເດ້ເນາະ. ຍ່ຽວອອກ. ໂອ້ຍ ລູກນະເຕັ້ນໂນງໆຢູ່ ນ້ອງນີ້ ຫົວອີກ ຫົວອີກ. ນີ້ ລົມລະ ຫຼັບຕາອ້າຍເຮົາລະແບບ ເຮົາຂຶ້ນໄປແລ້ວມັນບໍ່ໄດ້ຢູ່ນິ່ງໆເນາະ ຊິງຊ້າສະຫວັນມັນກວຍໄປກວຍມາ ມັນຕົກເລງ. ແລ້ວຮຽບຮ້ອຍເນາະ ໄຮ່ນາຕາກ້າ ລວມທັງເບິດຈັກໄຮ່? 17. 17 ໄຮ່. ເອົາ ກໍຖືວ່າໄດ້ເປັນໄຮ່ເປັນຄັນແລ້ວບາດນີ້ ມີແຕ່ວ່າ ຕັດຖິ້ມຊະນະກຶ ເນາະ ຕັດຖິ້ມຊະ ໃຫ້ວ່າ ປົກໜ້າປົກຕາຄື ຕັດໄດ້ ຕັດແຫຼະ. ໂອ້ ຕັດກໍຕັດແຕ່ງເອົາຊົງນັ້ນເວາະ ມັນກໍບໍ່ວິດຄືເກົ່າແຫຼະ ເຫັນວ່າກໍໄດ້. ເອົາຊົງໃດຈັ່ງໃດ? ຈັກແຫຼະເຮີ້ຍເນາະ. ຊົງເປີດໄດ້ບໍ່ລະ? ຊົງຊິກິນເຫັດໂລດ. ຮະ? ຊິກິນເຫັດໂລດ. ຊົງກິນເຫັດ. ຊົງກິນເຫັດແບບໃດ? ຊົງຊິກິນເຫັດ. ຊົງຊິກິນເຫັດແບບໃດ? ຊົງຊິກິນເຫັດ. ເອົ້າ ເອົາຫຸຍຢູ່ຫັ້ນນະ. ຮະ? ເຮັດແບບຊົງຫຸຍ ຊິໂລ້ນກໍບໍ່ໂລ້ນ ຊິຍາວກໍບໍ່ຍາວຫັ້ນນະ. ເອົ້າ ເອົ້າ ຮຽບຮ້ອຍ. ລະວ່າຊິດັງ ດັງກວ່າປະໄດ້ເຂົ້າມາເລີຍເດ້. ຄືອັດປະພໍແຮງ. ບໍ່ຫຼາຍໃຈຮ້າງລະ ມາທາງນີ້ສຸບປັບແທນເລີຍ ນີ້ກໍໄດ້. ຢ່າວ່າສຸກແລ້ວ. ໂອ້ຍ ສຸກຈັ່ງໃດ?ໂອເຄ ບາດນີ້ບໍ່ດົນນີ້ຈັກໜ້ອຍ. ໃຈເຢັນ ໃຈເຢັນ. ມັນບໍ່ຂຶ້ນເນາະອ້າຍ. ແມ່ນ ນັ້ນແຫຼະ ຖ້າຈັກໜ້ອຍ ໄດ້ແລ້ວນັ້ນກໍໄດ້. ຕາຍ ຕາຍເລີຍຊິລົບ. ຫຶ ມີຫຍັງຄືຈັ່ງວ່າ ປ້ອເປັນຕາຢ້ານແທ້ລຸງເຮີມກະ. ນຳມັນໄປເຮັດວຽກກ່ອນນະ ໄປເຮັດ ກ່ອນແລ້ວ ນ້ອງເກີຍ ຕາເດ້. ເພາະວ່າຍາມນັ້ນມັນຂີ້ຕົມ ຂີ້ຕົມລົມແດ່ ຕົກລົງເປັນໝອກ ອັນວ່າໝອກເຈົ້າລົງເດ້. ກໍເມື່ອຍແຫຼະ ປາກເຄີຍຂີ້ຕົມແນ່ ຈຶ່ງ ໂອ້ຍ ກຸໝົດມັດໝົດເມັດ ອິດຢອງກູດນະຫານ ອິດຢອງເມັດຈັກແວ່ແລ້ວ ຕະເຂົາທີເລີຍ. ແມ່ນ. ອັນນີ້ໝູ່ເລີຍເນາະ. ແປນະແມ່ປານນີ້ ຫຶ ແປເບິ່ງດູ ຄືວ່າຮູ້ກັນຢູ່ສາມຄົນເດ້ພີ່ນ້ອງເອີຍ FC ຜູ້ເພິ່ນເບິ່ງຢູ່ ເພິ່ນກໍບໍ່ຈັກນຳຊ້ຳ. ຮູ້ຫຼືບໍ່ຮູ້? ຫຶ ເອົ້າ ຄົນລາວເທິງລາວກໍເບິ່ງຄືກັນ ເຂົາກໍຮູ້ຈັກ. ພີ່ນ້ອງເພິ່ນຢູ່ຝັ່ງໄທເດ້ສະ ເພິ່ນຊິຮູ້ບໍ່ ເຈົ້າເວົ້າຫຍັງ? ກໍແປຟັງນຳນະກວ່າ. ຄືໄປເລີຍ ໄປດຸດນາ ພໍພະບາດດຸດນາ ຄືຈົນເມື່ອຍໃຈ. ເມື່ອຍແບບໃດລະ? ຫຶ ເມື່ອຍໃຈ ບໍ່ຮູ້ຈັກຊິເວົ້າຈັ່ງໃດ. ເມື່ອຍໃຈແບບໃດນະ? ເອົ້າ ໜິບໃສ່ແນວໄມ້ນີ້ ບໍ່ໄດ້ຍິນເດ້. ປິດໄວ້ໃຫ້ໝໍ້ມັນຮ້ອນກ່ອນ ຟ້າວແຕ່ເປີດ ອັນນີ້ກໍໄດ້. ປາແດກກໍບໍ່ມີ. ຕົວຈີນເດີ. ຮະ? ໄຟຟ້າບໍ່ມາບໍ່? ຂາຍປາ ໂອ້ຍ ລູກເອີຍ ໃຫ້ເຂົາເຈົ້າໄປໂລດ ຂາຍປາ. ຄືບໍ່ໄດ້ຢາກປາເດ້. ເອົາ ເວົ້າມາເບິ່ງດູບາດ ມັນເປັນແນວໃດ? ເປັນຈັ່ງໃດ? ຄືຈັ່ງວ່າເມື່ອຍຈິດເມື່ອຍໃຈກັບຜູ້ບ່າວລົດໄຖນາ. ເມື່ອຍ ຈັກຊິບອກຈັ່ງໃດ. ເມື່ອຍແບບໃດນະ? ມັກເຂົາ ແຕ່ເຂົາບໍ່ມັກ. ກໍຈັ່ງຄ່ອຍ ຜົວພໍ້ກັນສາມມື້ມັກແຫຼະ. ເອົ້າ ແລ້ວຄົນບໍ່ມັກມັນຊິດົນອີຫຍັງ? ເອົາໂກ ແຄ່ 10 ນາທີ 2 ນາທີກໍໄດ້ເສີຍລະ. ໄດ້ຫຍັງນະ? ຊ່ຳນະ. ຢອກອ້າຍຢູ່ເດີ. ມັນເປັນຫຍັງ ຈັ່ງວ່າມັນເປັນແນວໃດ? ໂດຍ ອາໂກຍ ກິນປາໄດ້ເລີຍ. ຂະລຳເດີລຸງເອີຍ. ໄປຊ່ອງກິນປາ. ເຝົ້າ ເຝົ້າພໍ່ ເຝົ້າໝໍ້ໜໍ່ໄມ້ກ່ອນ. ພໍ່ກະອາເຄື່ອງ. ເອົາ ເວົ້າມາຈັບເຈືອ ພີ່ນ້ອງເພິ່ນຟັງຢູ່ນີ້ ອ້າຍກໍຊິຟັງນຳຄືກັນນີ້ ເປັນແນວໃດ? ວ່າຈັ່ງໃດ ຄືວ່າຢອກອ້າຍຊື່ໆ. ກໍນັ້ນແຫຼະ ຈັ່ງວ່ານະ ເປັນແນວໃດ ຊິຟັງເບິ່ງເຫດແລະຜົນນີ້ ກໍຊິໄດ້ແນະນຳໃຫ້ ມັນເປັນແນວໃດ? ຈັກຄືບໍ່ຈັກແນວ ແຕ່ກູເມື່ອຍຊື່ ເມື່ອຍແບບໃດ? ເມື່ອຍຍ່າງນີ້? ແມ່ນ. ບໍ່ກ່ຽວກັບຄວາມຮັກເລີຍ. ຄວາມຮັກຫັ້ນຄືບໍ່ໄດ້ເຂົ້າຫົວໃຈ. ມັນອອກໄປທາງນອກໝົດ. ອອກທາງນອກໝົດເລີຍ. ແມ່ນ. ແຊວດິນຊື່ນະ ຈານີ້ເນາະ. ເພາະວ່າຖ້າວ່ານ້ອງເພິ່ນເວົ້າອີກໄປອີກແບບໜຶ່ງນີ້ ອັນກໍ ທາງບ່າວຕູນຊິເວົ້າອີກຢູ່ມຸມໜຶ່ງພີ່ນ້ອງເອີຍ. ຈັ່ງໃດ? ຮະ? ວ່າຈັ່ງໃດ? ເອົ້າ ໂຕເວົ້າມື້ອັນນັ້ນເດ້ຊະ. ຮະ? ເອົາອີກແລ້ວ ມາອີກແລ້ວ ມາໃສເຮີ້ຍນີ້ນະ. ໄປລ້າງ ໄປລ້າງ. ໂອ້ໂຫ. ນກພັນໄວ້ໄປ. ໄປ ຊ່ອຍກັນເຮີ້ຍ ແບ່ງໜ້າທີ່ກັນ. ຜູ້ໜຶ່ງຂົ້ວກະປູ ຜູ້ໜຶ່ງເຜົາໝໍ້. ຍ່າງ ຍັດພື້ນຈິງແດ່ ຍັດພື້ນຈິງແດ່ ຍັດພື້ນ ລ້າງໄປເລີຍ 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 ຍັດພື້ນຈິງ. ເອົາຖ່ານໃສ່ບໍ່? ນີ້ນະ ຄືວ່າມັນສຸກໄວ ເມື່ອຍນຳດີ. ບໍ່ນະ ເອົາໄຟນະສຸມແທນ ເອົາຟືນນະ ບ່າວຕູນສຸມໃສ່ໂລດນະ ເຄຍນັ້ນຕົວນັ້ນອອກໄປ. ເອົາຖ່ານບໍ່ລຸງ? ບໍ່ໃສ່ຖ່ານກໍໃສ່ຟືນແຫຼະ ມັນລຸກຮະ. ບໍ່ໃສ່ກໍຢ່ານະ ໄມ້ນັ້ນນະ. ໄມ້ຕົວໃດ? ໄມ້ຍາງນີ້ນະໃສ່. ຢູ່ໃສໄມ້ຍາງ? ນີ້ເດ້ ໄມ້ຍາງຫ້າວນີ້ເດ້. ແມງມ່ວງບໍ່ລູກ? ແມງມ່ວງ ຫັ້ນໄມ້ຕົວນີ້ ແມງມ່ວງແຮງໜັກ ແມງມ່ວງ ຄວັນແຫຼກຄວັນດຳເດ້. ນີ້ນະ ໄມ້ຍາງຫັ້ນນະ ໄມ້ຍາງຕົວນັ້ນ ຄັກປານຫຍັງເລີຍຕົວນັ້ນນະ. ປານນັ້ນໜ້ອຍເນາະ ຈູໄຟຊື່ກະ. ໂອ້ຍ ນີ້ ພໍລະບັດນີ້ ດຽວມັນກໍລຸກ. ບໍ່ໄດ້ກິນຈັກເທື່ອດອກ ເບິ່ງຄັກແລ້ວພີ່ນ້ອງເອີຍ. ເມື່ອຍນຳເດ້. ກູໃຊ້ຖ່ານດີກວ່າລະມັ້ງ. ໄປເກັບມາໃສ່ນຳຖ່ານກໍໄດ້. ບໍ່ຕ້ອງໃຊ້ນະ ນຳມືນະ ບໍ່ໃຊ້ກໍຢ່າເດີ. ຈະເຈາະເດີ ເດີ ຕະກາດເດີ. ເພາະວ່າໄມ້ມັນດິບນະ. ໄມ້ດິບນັ້ນນະ. ແມ່ນ ນະ ມີຖ່ານກໍບໍ່ໃຊ້ເດ້ລູກ ເນາະ. ໂອ້ຍ ໄປໃຊ້ໄມ້ລິບ ມັນກໍຄວັນຢູ່ນີ້ແລ້ວ. ວາດສະໜາ. ຊະຕາອີຊຽງໝິງ. ພັນໃສ່ໂລດນະ. ນີ້ແຫຼະ ໂອ້ ຕາຍ ລະ ມີດດີຢູ່ບໍ່ລະນາງ? ດີເດ້ອ້າຍ. ເບິ່ງເດ້ ມັນຫຼຸດຕຳໜ້າຜາກອ້າຍຕາຍເດ້. ບໍ່ຕາຍດອກ. ຖິ້ມໃສ່ ບໍ່ໄດ້ ຖິ້ມໃສ່ ຄືຖິ້ມໃສ່. ໃສ່ລະ. ນັ້ນແຫຼະ. ໂອ້ ພັນແບບນັ້ນ ພັນແບບນັ້ນແຫຼະ. ຖືກຕ້ອງ. ອ້າຍບຸນມີກັບອ້າຍອາດລາວຈົນວ່າຊິເປັນລົມເປັນແລ້ງນະຮະ. ມັນກໍຍັງເວົ້າຢູ່. ວານນີ້ແຮງ 2 ໂມງ. ເຮັດໄປ ໂຍ່ ເນາະ. ມື້ວານນີ້ຊ່ຳນີ້ ມື້ອື່ນຊ່ຳນີ້ ມື້ຮືຊ່ຳນັ້ນ. ກິນ 5 ໂມງແລງມາແລ້ວ ສະເໝີຕໍ່ໄປ. ເນາະ. ທາງຜູ້ ທາງຜູ້ດຸດນາຫັ້ນ ລາວວ່າ ຄືບໍ່ມາແຕ່ເຊົ້າແດ່? ມາຫຍັງຕອນນີ້ແລ້ວ? ຫິວແຕ່ດົນພຸ້ນລະວ່າ. ກໍບໍ່ໃສ່ຫຼາຍລະ ມັນກໍ ໃສ່ໂລດ ໃສ່ໂລດ ໃສ່ໂລດ. ໃສ່ໂລດ ຍົກນັ້ນຂຶ້ນມານີ້ ເບິ່ງ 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 ຍົກຂຶ້ນ ຍົກຂຶ້ນ ເບິ່ງ ສະເພາະໝໍ້ນີ້ເບິ່ງ ເອົານີ້ອອກກ່ອນ ເອົາອອກກ່ອນ ເອົາອອກກ່ອນ ເບິ່ງ ຄື ເອົາ ໃສ່ລະເຮີ້ຍ. ຄືວ່າແລ້ວ ມັນບໍ່ຂຶ້ນລຸງເອີຍ. ໃຊ້ເວລາໜ້ອຍໜຶ່ງເດີ ວີ ຈັກໜ້ອຍ ເພາະວ່າແຂນປວດແທ້ວ່າແລ້ວ. ນັ້ນເດ ສູ້ໝໍຄຳບໍ່ໄດ້ຊ້ຳ. ທຶນໃສ່ 3 ບາດ ລຸກວາບໂລດ. ຄາຖາ. ໂອ້ຍ ຄາຖາຜົວປະ. ໂອ້ ບໍ່ເອົາເດີໂຕນີ້ເດີ. ບໍ່ເອົາໂຕນີ້ນະ ຄາຖາຜົວປະ. ຢາກໄດ້ຄາຖາຜົວປະເນາະ. ປິດນະແມ່ ເປີດຢູ່ແທ້ໝູ່ນີ້ແມ່ ມັນກຳລັງຊິຮ້ອນ ພັດຍັງໄປເປີດມັນອອກຢູ່. ຮັບຮອງບາດນີ້ ເປີດທາງໃຫ້ລົມເຂົ້າບາດນີ້ ນີ້ ນັ້ນແຫຼະ ໂອເຄ ລຸກວາບໆບາດນີ້ ຂໍເວລາຈັກ 10 ນາທີກໍພົດພາງໆໆແລ້ວນະ. ໄດ້ກິນແລ້ວເນາະ. ແມ່ນ. ໂອ້ຍ ຖ້າລະຄື ໃຈເຢັນໆນະ ໝູ່ນີ້ກໍໄດ້ເນາະ. ເອົາ ພີ່ນ້ອງເພິ່ນກໍດ້ວຍຄວາມເປັນຫ່ວງເປັນໃຍ ທາງນ້ອງເພິ່ນກໍໄດ້ ກໍ ໂອ້ຍ ຄືເອີຍ ວ່າຊັ້ນ 10 ຊິເອົາ 20 ຊິເອົາ ກໍໃຫ້ເບິ່ງກັນແດ່ເດີ ວ່າຊັ້ນ. ໂອ້ຍ ອ້າຍເອີຍ ຄືບໍ່ເອົາເທື່ອດອກ. FC ເພິ່ນ ຮັບຮອງ ກູຕ້ອງຂາຍເຄື່ອງໃຫ້ເຕັມທີ່ຄືກັນ. ຕາມທີ່ບໍ່ຕູນໄດ້ຍິນມື້ນັ້ນ ຄືຈັ່ງວ່າຮອດ 30 ຜູ້ວ່າຊັ້ນ. ແມ່ນ. ກູຂາຍເຄື່ອງໃຫ້ເຕັມທີ່ ໃຫ້ສົມໃຈ ກູຢາກຂາຍ. ແມ່ນຄວາມ ຢາກໄດ້ຍິນຄຳນີ້ແລ້ວ ຢາກໄດ້ຍິນຄຳນີ້ແຫຼະ ໃຫ້ສົມທີ່ຜູ້ໃຫຍ່ເພິ່ນເຮັດຮ້ານຄ້າໃຫ້ໃນກົວເຮີ້ຍ. ໂດຍ ແມ່ນວ່າເຮັດຮ້ານຊິແລ້ວເອົາຜົວ ບໍ່ໄດ້ເດີເນາະ. ບໍ່ເຮັດຈັ່ງຊັ້ນດອກອ້າຍເອີຍ. ແມ່ນ ຂາຍໃຫ້ເຕັມທີ່ເຕັມສະຕິງ. ມັນຕ້ອງແນວນັ້ນ. ເຕັມທີ່ເຕັມສະຕິງ. ໂອ້ຍ ຖາມເຮົາກໍເຈັບ. ເຕັມທີ່ເຕັມສະຕິງ. ດຽວເບິ່ງຜູ້ບ່າວຂີ່ເບິດມໍໄຊໃສ່ຊິກາ ດຽວນຳຫຼັງເຂົາຈົນສຸດຊອຍ. ໂພດໂພຕິ. ແນມຊື່ໆເດີອ້າຍ. ບໍ່ແມ່ນວ່າເປົ້າໝາຍ. ຕຸ້ຍ ໄປບ້ານອື່ນກໍໄດ້. ຕູ້ ເຮັດຫຍັງ? ໂດຍ ມາແຕ່ເມືອງ. ຮະ? ມາແຕ່ເມືອງ. ປະຊຸມບໍ່? ໃສ່ປາແດກອີ່ຫຍັງມັນຈັ່ງແຊບນີ້ລຸງ? ໃສ່ແມ່ນາງ. ໃສ່ໃສນັ້ນ? ປາແດກຕົວໃດລຸງ? ປາແດກດິບນີ້ລະ ປາແດກບໍ່ຕ້ອງເອົາເດີລູກເດີ. ປາແດກ ປາແດກອັນ ມາແຕ່ຕະຫຼາດພະລານພຸ້ນບໍ່? ພວກເຊີນຊັນບໍ່ມີລູກ. ມີປາແດກ ມີປາແດກຖົງບໍ່? ໂດຍ. ມາແຕ່ເມືອງວ່າຊັ້ນ ເຮົາກໍນຶກວ່າມາແຕ່ໃສຊະດອກ. ລູກເດີ ບໍ່ຕ້ອງໃສ່ປາແດກນັ້ນເດີ. ບໍ່ໃສ່ປາແດກຕົວໃດ? ໃສ່ປາແດກຖົງເອົາ. ໂອ້ຍເນາະ. ບໍ່ມີປາແດກຖົງ. ຄືວ່າມີປາແດກຖົງຊັ້ນ? ຄືວ່າມີປາແດກຊັ້ນ ມີແຕ່ປາແດກ ລຸງວ່າປຸກຍາວບໍ່? ຄືກໍວ່າປຸກຍາວ ແຕ່ລຸງວ່າບໍ່ຕ້ອງໃສ່ປາແດກປຸກຍາວ ໃສ່ປາແດກຖົງ. ຂ້ອຍວ່າບໍ່ໃສ່ປາແດກປຸກ ບໍ່ໃສ່ປາແດກກະປຸກຍາວເດີ ປາແດກ ປາແດກຖົງ ຂ້ອຍວ່ານະ ປາແດກຖົງນະມັນຊິແຊບ ປາແດກສົດນະ ບໍ່ຕູນ. ຄັນໃສ່ປາແດກນັ້ນກໍໃສ່ຕົວຝາເຫຼືອງອະ. ຝາເຫຼືອງນີ້ມີບໍ່? ເປີດອີກແລ້ວ ເປີດຮູ້ແທ້ ມັນກຳລັງພົດ ເປີດໄດ້ເລີຍ. ກໍໂພດໂພໂຕກໍໄດ້. ອະໂກຍ. ຍ່າງມານີ້ຄືປຽກກະແຊະຢູ່ນີ້ເຮີ້ຍ. ຮະ? ບໍ່ ຄຸນປອນ. ເບິ່ງເພິ່ນໃສ່ຊ່ວງຈິລິດນະ. ພໍດີເດີນີ້ເນາະ. ຕາຍຄັກບັດນີ້ພີ່ນ້ອງເອີຍ. ຄວັນລະບັດນີ້. ນີ້ກະປຸກສີເຫຼືອງເດີນີ້. ໃສ່ໂລດນັ້ນກໍໄດ້ ແຊບບໍ່ແຊບບໍ່ຮູ້ເດີ. ບໍ່ຍາກດອກ ມີໄວ້ ບຸນຕ້ອງພົ້ນຕາລາຍໄດ້ທາງນັ້ນນະ. ທາງອ້າຍຊ່າງເພິ່ນ ພໍດີໄຟບໍ່ມາ ພີ່ນ້ອງ. ໄຟນານເລີຍນະ. ໄຟດັບ ໄຟຟ້າມັນບໍ່ມາຈັກເທື່ອ ຈັກຊົ່ວໂມງລະບຸນະ. ພໍບໍ່ອ້າຍ? ຈັກໄດ້ເນາະ ໝູໄດ້ໃສ່ເກືອໄປລະບໍ່ຊະ? ໃສ່ແລ້ວໄດ໋. ໃສ່ຫຼາຍສ່ຳໃດ? ສ່ຳນັ້ນກໍພໍກ່ອນ ແລ້ວກໍຊີມເບິ່ງ. ນີ້ມາ ກູຕັກ. ແມ່ນຕູ້ຈົນອ້າປາກຄ້າງ ຊ່ອງຄັກແທ້ຕູ້. ຊ່ອງເບິ່ງອາຫານ. ຊ່ອງເບິ່ງອາຫານ. ມີທັງໜໍ່ໄມ້ ມີທັງໝາກບວບ ມີທັງກະດູກ ກະດູກຫຍັງບຸ ກະດູກໝູບໍ່? ແຊບເລີຍນະລຸງເນາະ. ຮະ? ອັນນີ້ມັນບໍ່ແຊບເລີຍ. ຄືວ່າໄດ້ຊັ້ນຕູ້ເອີຍ. ນີ້ມັນບໍ່ຄັກແລ້ວ. ຢານາງຍັງບໍ່ຈືດ ອ້າຍ ບໍ່ອະຮ່ອຍແລ້ວ. ນັ້ນແຫຼະ ມາ ມີແຕ່ໄວ້ກ່ອນຈັກໜ້ອຍ. ເອົາ ພາກັນເຮັດເຂົ້າເຮັດນ້ຳຊັ້ນເດີ ຊັ້ນເດີ. ໂດຍ. ມາ ເອົາຕຶ້ມໄວ້. ພາກັນອັນນັ້ນແຫຼະ ແລ້ວໂຕນັ້ນລະ ຂົ້ວໂຕນັ້ນເດີ. ໂດຍ. ດຽວໄປເບິ່ງກັນທາງອ້າຍຊ່າງລາວກ່ອນ ພີ່ນ້ອງເອີຍ ນັ່ງຕາລາຍຢູ່ຈັກບາດນີ້. ໄຟຟ້າບໍ່ມາ ມັນເຮັດຫຍັງບໍ່ເປັນແລ້ວ ພີ່ນ້ອງເອີຍ. ມັນກໍໄດ້ແຕ່ນັ່ງຊອບໜ້າກັນຫັ້ນແຫຼະ ຄຳວ່າແນວນັ້ນເນາະ. ຈັກໂມງແລ້ວນັ້ນນະ? ໂດຍ ສະບາຍດີເດີ ສະບາຍດີ. ຄືຈັ່ງວ່ານານມາແທ້ເນາະ. ບ່າຍ ໄປຕາມກໍບໍ່ມາ. ເຈົ້າໄປລົມລະ ເພິ່ນເຮັດຫຍັງນະ? ເພິ່ນນ້ອຍໃຈຫຍັງລະບໍ່ມາ. ເມົາຄ້າງ ເມົາຄ້າງ ລືມເອົາຂະໜາວຂຶ້ນ. ແມ່ນ. ໂອ້ຍ ຊ່າງວ່າແທ້ເດບາດນີ້. ຕຳຫຼວດໄປຕາມກໍບໍ່ມາ. ຂະມັງ ຂະມັງແລ້ວຊັ້ນ ເຂົາເວົ້າແນວນະ. ເມົາຄ້າງແລ້ວເນາະ ຢູ່ພະລານກະສະໜຸກວຸ່ນວາຍຢູ່. ຫົວໜ້າເມົາຄ້າງ ເນາະ ເດືອດຮ້ອນປະທີບບາດນີ້. ເດືອດຮ້ອນປະທີບ. ໂອ້ຍ ຊ່າງເປັນເດດິ ເມື່ອຍນຳເດ ຄູ່ມື້ຊື່ໃດພີ່ນ້ອງ. ເພິ່ນອາດຊິ ຍັງມີແນວແຫຼະເນາະ ສາຍໄຟຫຍັງສັກຢ່າງ. ຍັງມີແນວແຫຼະ ຕາມເບິ່ງ. ແບບວ່າຍ້ອນເພິ່ນເອົາໄຟຫຍັງສັກຢ່າງແຫຼະ ໝ່ອງໃດໝ່ອງໜຶ່ງແຫຼະ. ໂດຍ ພໍດີແລ້ວຖາມນີ້ FC ເພິ່ນກະ ໃຊ້ມັນຄືມືດແທ້ເຮີ້ຍ. ຈັກໜ່ອຍເພາະວ່າອັນແທ້ FC ເພິ່ນຖາມຫາຢູ່. ຖາມວ່າ ຂ້ອຍບໍ່ໄດ້ໄປໃສເດ້ລະ. ຊຸດກຳນັນໄປໄວ້ໃສຄືບໍ່ໃສ່ ເພິ່ນວ່າ. ເມືອຊັກ. ເທ່ຢູ່ເດ້ເພິ່ນວ່ານະ. ເມືອຊັກ. ເມືອຊັກບໍ່? ແມ່ນ. ໂອ້ ໃສ່ ໃສ່ນັ້ນກໍຫຼໍ່ດີຢູ່ໃດ໋. ຄືອັນນີ້ ຮອງບໍ່? ຊຸດສຳຮອງ. ຮອງກຳນັນນີ້ເນາະ. ຮອງກຳນັນ. ຊື້ປີກາຍນີ້ຕົວນີ້. ຊື້ຢູ່ຊ່ວງໜາວຊີ້ແຫຼະ. ບໍ່? ເມືອຊັກຕົວນັ້ນເນາະ. ຊັກ ກ່ອນ. ກຳນັນນີ້ສະແດງວ່າເມືອພັກຜ່ອນກ່ອນ. ໂອ້ຍ ນະ ປະຕູນທາງອັນ ອ້າຍລົດໄຖໃຫຍ່ເຮົານະ ລາວແນະນຳໃຫ້ເຮົາໄປເບິ່ງເຂດນັ້ນເດ້. ຢູ່ໃສ? ບ້ານນາລາຍອະ. ບ້ານນາລາຍ. ລາວບອກເຈົ້າຢູ່ວະ? ຖືວ່າແມ່ນອັນດຽວກັນຢູ່ບໍ່ກັບທີ່ລາວລົມນຳຂ້ອຍນະ? ຊິແມ່ນນັ້ນແຫຼະວະ? ເວົ້າມາເບິ່ງດູ ມັນຊື່ກັນຢູ່ບໍ່ກັບອັນນຳຂ້ອຍ? ສົງໄສອັນດຽວນະ ລາວບ້ານນາລາຍແຫຼະ. ເປັນແມ່ຮ້າງເນາະ. ແຕ່ວ່າແມ່ຮ້າງກໍວ່າໄດ້ແຫຼະ ເພາະວ່າໜີຜົວມາເດ້. ໂດຍ. ເອົາງຽບກ່ອນເດີ ເອົາ ຄ່ອຍໄດ້ຍິນພີ່ນ້ອງເອີຍ. ເອົາຕໍ່ບັດນີ້. ພໍດີຄົນບ້ານນາລາຍໄປເອົາຜົວຢູ່ບ້ານລາວ ເມືອງໄຊຍະ ບ້ານອັນອ້າຍຕົວໄທໃຫຍ່ແຫຼະ. ບ້ານນັ້ນແຫຼະ. ແລ້ວກະໄປຢູ່ຫັ້ນ ແລ້ວກະຄ້າຍໆວ່າໄດ້ລູກກັນສີ່ຄົນ. ມີລູກກັນສີ່ຄົນ. ແມ່ນ ແຕ່ວ່າທີນີ້ແຫຼະ ຢູ່ໄປຢູ່ມາແລ້ວກະ ເນື່ອງຈາກວ່າຜົວກະຫຼົງໄປນຳບັກນ້ອຍນີ້ແຫຼະ. ພົວພັນໃນສິ່ງທີ່ມັນບໍ່ດີນີ້ບໍ່? ເວົ້າງ່າຍໆກໍເປັນມົວເມົາກັບສານເສບຕິດເນາະ ແລ້ວກໍ ທຳໃຫ້ເມຍຢູ່ບໍ່ໄດ້. ແມ່ນ ມີອາລົມ ເວົ້າງ່າຍໆກໍເກີດທະເລາະເບາະແວ້ງກັນໃນຄອບຄົວຫັ້ນແຫຼະ ກໍເລີຍອຸ້ມລູກຜູກເຕົ້າມາບ້ານເກີດເມືອງນອນ. ຢູ່ບ້ານນາລາຍນີ້. ແມ່ນ. ເຂົ້າໄປນີ້ເດ້ນີ້ເນາະ. ແມ່ນ. ຄົນລູກກໍໄດ້ລູກສີ່ຄົນ. ໂອ້ຍ ພີ່ນ້ອງເອີຍ ຄົນກໍຍັງອາຍຸບໍ່ຫຼາຍດອກ ປະມານ 20 ປາຍແລ້ວວະ. 20 ປາຍປີ. ແມ່ນ ຍັງບໍ່ຮອດ 30 ແລ້ວວະ. ຕອນນີ້ມາໃໝ່ໆເດ້ລະວ່າ ປະມານ 3-4 ມື້ຂຶ້ນຫຼັງນີ້. ສົດໆຮ້ອນໆນີ້ ຟັງເວົ້າ ຮ້ອນນີ້ ຍັງຈັບນີ້ຍັງລວກມືຢູ່. ໂອ້ຍ ເນາະ ເອົ້າ ໂພດໂພ ຮ້ອນນີ້ເດ້. ລະວ່າຕອນນີ້ຈັກຊິຢູ່ແບບໃດ ນອນແບບໃດລະວ່າ ເພາະວ່າມູນມັງສັງຂະຍາກະຄ້າຍໆວ່າແບບ ທັງເປັນຮອງມູນແຫຼະ ຄ້າຍໆເຂົາຍຶດເຂົາອີຫຍັງສັກຢ່າງແຫຼະລະວ່ານະ. ເຮົາກະ ຕອນນີ້ເຮົາກະຍັງເວົ້າບໍ່ໄດ້ເນາະວ່າເລື່ອງກົກໝາເທດເປັນແນວໃດເນາະ. ໂດຍ. ແຕ່ວ່າເຮົາກໍເວົ້າຕາມທີ່ເພິ່ນເວົ້ານະ. ແຕ່ວ່າທາງອ້າຍລົດໄຖໃຫຍ່ລາວແນະນຳມາ. ແມ່ນ ລາວວ່າໄປເບິ່ງໃຫ້ແດ່ລາວວ່າ ວ່າອີ່ຕົນຜູ້ເດັກນ້ອຍລາວວ່າຊີ້ ຈັກນອນພະຍາງຄຸມກາງເດີ່ນຢູ່ບໍ່ຈັກລາວວ່າ. ຕາຍເນາະ ພີ່ນ້ອງເອີຍ. ແຕ່ວ່າອຸ້ມລູກຜູກໝາມາລະວ່າ ແຕ່ໄຊຍະຜູ້ຫອບມາພີ້ລະວ່າ. ບໍ່ແມ່ນໃກ້ເດ້ລຸງເອີຍນະ. ໂອ້ ໄຊຍະ ຄືເຈົ້າເຄີຍໄປແລ້ວ. ແມ່ນ ສຸດຍອດເລີຍເດ້ນັ້ນນະ. ເຈົ້າວ່າຈັກກິໂລ? ສຸດດີ ເນາະ. ລາວວ່າຊື່ຫຍັງເນາະ? ຊື່ຫຍັງ ລາວຊື່ຫຍັງ? ເກິມ. ເກິມ. ຕາຍລະວ່າ ລືມຊື່ແລ້ວພີ່ນ້ອງເອີຍ. ຊາວເກິມບໍ່? ບໍ່ແມ່ນນະ ມັນອອກທຳນອງນີ້ແຫຼະ ແຕ່ມັນບໍ່ແມ່ນກຶມນະ. ຊື່ ຫາກແຕ່ວ່າລາວບອກວ່າ ຖ້າເຮົາໄປຖາມຫານະ ຄົນຮູ້ຈັກເບິດ ຄົນທີ່ວ່າຜົວໄຊຍະລະວ່າ. ແລະ ຮຸບຫອບມາຈາກໄຊຍະ ເຂົາຮູ້ເບິດທີບລະວ່າ. ຊິຮູ້ເບິດດອກຄົນບ້ານນາລາຍນັ້ນຕິ. ແມ່ນ. ໄປແລ້ວເນາະ ພີ່ນ້ອງເອີຍ. ແມ່ນ. ເອົາ ດຽວມີເວລາຈັ່ງເຂົ້າໄປເບິ່ງຊັ້ນ. ແມ່ນ. ເຂົາວ່າຈັ່ງຊັ້ນເນາະ. ລາວວ່າໄປເບິ່ງແດ່. ເຮົາໄປເບິ່ງຕົວຈິງອີກເທື່ອໜຶ່ງ. ແຕ່ວ່າເປັນນອນຈັ່ງໃດກິນຈັ່ງໃດຢູ່ລະວ່າ ກໍຄິດແຕ່ວ່າ 10 ນາທີ ກາງພະຍາງນອນກາງເດີ່ນແຫຼະເຮົາລະ ເພາະວ່າເພິ່ນແຕ່ກີ້ກໍຮຸບຫອບໄປພຸ້ນເດ້ລະວ່າ. ລະວ່າຊີ້ ບໍ່ໄດ້ມີຫຍັງເລີຍນະນີ້ເນາະ. ແມ່ນ. ຟັງເວົ້ານີ້ ເຮົາກໍວ່າບອກອ້າຍໄດ້ ດຽວເຂົ້າໄປເບິ່ງໃຫ້ວ່າ. ໂດຍ. ລາວສົງສານຜູ້ເປັນເດັກນ້ອຍແຫຼະລະວ່າ ສີ່ຄົນ ໂຕນຕົວນັ້ນແຫຼະເນາະ. ແມ່ນ. ໂອ້ ມີລູກນຳກັນສີ່ຄົນ. ແມ່ນ. ບໍ່ໄດ້ໜີດອກ ຍັງຫຼາຍໆຢ່າງດອກເນາະ ເຮົາກະບໍ່ຮູ້ນຳພີ່ນ້ອງ. ໂດຍ. ຫາກແຕ່ວ່າປະກັນແລ້ວບໍ່? ຕາມລາວເວົ້ານີ້ກໍວ່າຊິປະແຫຼະ ເພາະວ່າອຸ້ມລູກໜີມາແຫຼະ ເພາະວ່າທາງນັ້ນເຂົາໄລ່ໜີເດ້ ຍັງຈັກຢ່າງ ຫຼືວ່າຄ້າຍໆວ່າມົວເມົາໃນສິ່ງເສບຕິດນີ້ແຫຼະ ມາເກີດ ຈັກຊິວ່າຈັ່ງໃດເນາະ ກັບສິ່ງນີ້ນະ ເຮົາກໍ ແນວນີ້ແຫຼະ ຄຳວ່າໄດ້ກ້າວເຂົ້າໄປແຫຼະ ຖືກຄົນດີກໍດີໄປ. ແມ່ນ ເພາະເລື່ອງຄອບຄົວເນາະ ວ່າຊັ້ນຊະ. ດຽວໄປ ມີແຕ່ວ່າດຽວເຮົາມີເວລາແລ້ວຈັ່ງໄປເບິ່ງ. ແມ່ນໆ. ແລ້ວຈັ່ງພາກັນໄປເບິ່ງ ເພື່ອໄດ້ ເພື່ອເປັນໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນ. ແມ່ນ. ແລ້ວເຮົາກໍຊິໄປຖາມເບິ່ງວ່າທີ່ມາທີ່ໄປມັນເປັນແບບໃດ. ແມ່ນ. ເພື່ອເຮົາຊ່ອຍໄດ້ໃນດ້ານໃດເຮົາກໍພໍຊິໄດ້ຊ່ອຍເພິ່ນຫັ້ນນະ. ແມ່ນ. ແຕ່ໂດຍໂຕນນຳເດັກນ້ອຍເດ້ພີ່ນ້ອງ. ແມ່ນ. ເພາະວ່າອີກຢ່າງໜຶ່ງ ຜູ້ເປັນແມ່ກໍອາຍຸຍັງບໍ່ໄດ້ຫຼາຍ ແຕ່ວ່າ 20 ປາຍປີແລ້ວວ່າ ຊິແຕ່ວ່າໄລ່ໆປະມານນ້ອງພອນນີ້ແຫຼະ ຫຼືວ່າຊິລຸ້ນເອື້ອຍປະມານນີ້ແຫຼະນະ. ປະມານນັ້ນ. ແມ່ນ. ເອົາ ດຽວຈັ່ງໄປເບິ່ງນຳກັນເທື່ອໜຶ່ງ ດຽວຈັ່ງຄ່ອຍເຂົ້າໄປຖາມເບິ່ງເນາະ. ແມ່ນ ເຮົາກໍດຽວໄປເຂົ້າເບິ່ງ ຖາມເບິ່ງປາຍສາເຫດມັນ. ໂດຍ. ເນາະ ດຽວຈັ່ງເບິ່ງນຳກັນວ່າຄວາມຈິງເປັນແນວໃດ. ດຽວຈັ່ງຄ່ອຍໄປສືບຖາມ ຖາມຂ່າວຄາວເພິ່ນ. ໄດ້ ແຕ່ວ່າຫຼັກໆເລີຍກໍຄືທາງອ້າຍລາວກໍວ່າ ຜູ້ລາວອີ່ຕົນແຮງຄືເດັກນ້ອຍລາວວ່າ ເພາະວ່າມັນບໍ່ມີໝ່ອງຢູ່ໝ່ອງເຊົາລາວວ່າຊີ້. ເປັນຄົນບ້ານດຽວກັນກັບອ້າຍລາວຫັ້ນ. ອ້າຍ ຜົວເພິ່ນນະຄົນບ້ານດຽວກັນ. ແຕ່ວ່າຜູ້ຍິງນີ້ຄົນບ້ານນາລາຍ. ເພາະວ່າໄດ້ຜົວຄົນໄຊຍະເດ້. ຊິເວົ້າງ່າຍມາຄືອ້າຍລາວນີ້ ຄືນ້ອງລາວນີ້ເນາະ ມາເຮັດວຽກເຮັດງານ ແລ້ວມາພໍ້ຢູ່ພີ້ ເອົາເມຍຢູ່ນີ້. ງ່າຍໆ ຄືລະຫວ່າງກຶກັບ ນ້ອງຊາຍລາວຫັ້ນ ນ້ອງຊາຍລາວຫັ້ນເນາະ. ຢ້ານ ຍາມຮັກແພງກັນກະເນາະ. ຫອບກັນໄປຢູ່ນຳກັນເນາະ. ໂດຍ. ພໍໄປແລ້ວກະບໍ່ຄືຄິດກະຫອບມາຊີ້ນະ. ຢ້ານປະມານນັ້ນ. ນີ້ແຫຼະພີ່ນ້ອງ. ແຕ່ວ່າກໍບໍ່ໄດ້ວ່າເປັນທຸກຄົນດອກ. ຄົນດີມັນກໍດີມີທົ່ວໄປພີ່ນ້ອງ. ແມ່ນ ແນວມັນແຫຼະ. ມີຄົນດີແລະຄົນບໍ່ດີ. ແມ່ນ. ເພາະສະນັ້ນມັນກໍບໍ່ມີຄົນລວຍແລະຄົນທຸກຊັ້ນຕົວະ. ແມ່ນ. ເປັນຫຍັງຄືບໍ່ລວຍເບິດແທ້ນະ? ແມ່ນ. ຄືກັນ ລູກພໍ່ດຽວແມ່ດຽວກັນຕິ. ແມ່ນ. ຜູ້ໜຶ່ງບໍ່ມີໝ່ອງຊິກິນ. ອີກຜູ້ໜຶ່ງກໍວ່າມີລົດສາມສີ່ຄັນ. ເອົາກໍ ນັ້ນແຫຼະ ເອົາໃຫ້ງ່າຍໆຊະພີ່ນ້ອງເອີຍ ພໍໄດ້ແນມ. ໂອເຄລຸງເອີຍ ດຽວຈັ່ງຄ່ອຍໄປເບິ່ງກັນເນາະ. ໂດຍ ສະຫຼຸບແລ້ວກຳນັນນີ້ເມືອພັກຜ່ອນ. ພັກຜ່ອນແລ້ວ. ໂອເຄເນາະ. FC ເພິ່ນຖາມ ໂອ້ຍ ລຸງໜວດເດ້ ຊຸດກຳນັນເຈົ້າໄປໃສວ່າຊັ້ນ. ໃສ່ແລ້ວກໍເທ່ຢູ່ໄດ໋ລາວວ່າ. ເອົາ ໂດຍ ເອົາ ກໍຖືວ່າປູແລ້ວຮຽບຮ້ອຍບາດນີ້ເນາະ. ມີແຕ່ວ່າລໍກຽນອອກ ແຕ່ວ່າໄຟຟ້າບໍ່ມາພີ່ນ້ອງ. ໃສ່ນັ້ນແລ້ວແຫຼະ. ຫຍັງນະ ເດັກຕະປະລາວນີ້ບໍ່? ແມ່ນນະ ລາວກໍເອົາຕົວແກ້ບັນຫາໄປກ່ອນ ແມ່ນໃຊ້ຕົວນີ້ລາວກໍໄດ້. ລາວເວົ້າວ່າໜາວ ລາວເຮັດ ລາວປູເດ້. ກຳລັງກາຍເທົ່ານັ້ນເດີ ສະຫາຍເອີຍ. ອາຍຸຍາມໜາວ. ໂດຍ ອອກກຳລັງກາຍນຳເທົ່ານັ້ນແຫຼະ. ມານານແລ້ວເດ້. ຫາກໃຊ້ເວລາຄືວ່າແຫຼະເນາະ. ເອົາ ຖືວ່າໄດ້ຍົກໄດ້ຍໍຂຶ້ນໄປຮຽບຮ້ອຍພີ່ນ້ອງເອີຍ ປູແປ້ນບາດນີ້. ກະຄາດວ່າພີ່ນ້ອງເອີຍ ຄຳວ່າໄດ້ຂຶ້ນໂຄງແລ້ວກະບໍ່ດົນດອກ ມື້ນີ້ກະຫາກະໄດ້ຍໍເດ້ ຍໍຂຶ້ນໄປແລ້ວກະ ຈັກອ້າຍຊິເຮັດສ່ວນໃດກ່ອນນະ? ຂຶ້ນໂຄງຫຼັງຄາກ່ອນ. ຂຶ້ນໂຄງຫຼັງຄາກ່ອນແມ່ນບໍ່? ແມ່ນ. ຂຶ້ນໂຄງຫຼັງຄາແລ້ວກະວັດສັງກະສີເນາະ. ໂດຍ. ວັດແຜ່ນອາລູຊິງວ່າຊິຕ້ອງໃຊ້ຈັກແຜ່ນ ຍາວຈັກແມັດ ແລ້ວຕົວນັ້ນແຫຼະແມ່ນ ບ່າວຕູນກໍຊິເອົາລາຍການອ້າຍລາວລະອອກໄປສັ່ງມາໃຫ້ ແລ້ວກໍຢາຍ ເພື່ອວ່າ ເພື່ອສັງກະສີມາກໍຊິຕີໄມ້ເຊັນຖ້າ ແລ່ນເຊັນຖ້າບໍ່? ຊິຈົ່ງໄວ້ແຕ່ບ່ອນວົງກົບມັນສະເໝີຖ້າ. ອໍ ນະ ວົງກົບກັບບ້ານມານຳ ມາພ້ອມກັນກັບສັງກະສີ ເຮົາກໍຊິຈົ່ງແຕ່ປ່ອງໄວ້ທາງຫຼັງ. ໂອເຄ. ແມ່ນ ສອງທາງ. ໂດຍ ເອົາ ມີແຕ່ວ່າໃຫ້ຂຶ້ນກ່ອນ ດຽວວັດລາຍການໃໝ່ເຮົາເດີ ບັດເດີ. ໂດຍ ໂດຍ ໂດຍ. ປະມານຈັກມື້ນີ້? ປະມານ 3 ຫາ 4 ມື້ ໄດ້ເບິ່ງຕົວຈິງເທື່ອໜຶ່ງເນາະ. ແມ່ນ ແມ່ນ ແມ່ນ. ຢູ່ໃນ 4 ມື້ ແຕ່ວ່າເບິ່ງຕົວຈິງນີ້ນະ ມັນຂຶ້ນກໍຂຶ້ນຜູ້ດຽວແຫຼະ. ມັນຍາກຕົວເທິງແຫຼະ ຊ່ວງເທິງນີ້ແຫຼະ. ໂດຍ ເອົາ ເພາະວ່າມັນຄືຊີ້ແຫຼະພີ່ນ້ອງ ມັນເວົ້າໃຫ້ບໍ່ໄດ້. ແມ່ນ. ໄຟຟ້າບໍ່ມານີ້ກໍມັນຍາກເຮັດໄດ້ນີ້ນະ. ໄດ້ຖ້າແລ້ວ ມີແນວຢາກເຮັດຫຼາຍແນວຢູ່ນີ້. ຢາກຖອຍນີ້ໄວ້ ແລ້ວຈະໄປເຮັດມ້າໄວ້ງອຍ. ຈັບຜູ້ເຂົາຈັບ ມັນພັດເນາະ ໄຟມັນພັດບໍ່ມາຊ້ຳບາດນີ້ 2 ຊົ່ວໂມງແລ້ວ. ໂອ້ຍ ໂພດໂພພີ່ນ້ອງເອີຍ ຈັກເຮັດໄປສັງຢູ່ ເມື່ອຍນຳເດ້. ເວົ້າເລື່ອງໄຟເດ້ພີ່ນ້ອງ. ເອົາ ດຽວຈັ່ງຄ່ອຍວ່າກັນອີກເທື່ອໜຶ່ງພີ່ນ້ອງເນາະ. ມີແຕ່ວ່າເບິ່ງຕົວຈິງນຳກັນອີກເທື່ອໜຶ່ງ. ທາງບ່າວຕູນ ອ້າຍລາວກໍກ້າ ບໍ່ກ້າກາຣັນຕີວ່າຊິແລ້ວມື້ໃດ ກໍບໍ່ເກີນພາຍໃນ 3-4 ມື້ນີ້ດອກ ລາວວ່າ. ຄຳວ່າພື້ນໄຟມັນບໍ່ຕິດຂັດຫຍັງກໍແມ່ນໄວຢູ່ພີ່ນ້ອງເອີຍ. ທາງອ້າຍລາວເຮັດກໍໄດ້ ເພາະວ່າເຮັດເຮືອນເປັນຫຼັງກໍຍັງ 10 ປາຍມື້ໜຶ່ງເດ້. ອັນນີ້ກໍຮ້ານຄົງຮ້ານຄ້ານິດໜ້ອຍນີ້ກໍບໍ່ດົນ ຄາດວ່າບໍ່ດົນດອກເນາະ. ດຽວເບິ່ງນຳກັນພີ່ນ້ອງ. ໄປຊັ້ນ ຈັ່ງໃດກໍທາງບ່າວຕູນກໍຊິໄດ້ຂໍຈົບຄລິບປິດຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ແລະ ຜູ້ໃຫຍ່ໃຈດີເບິດທຸກທ່ານເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາ ເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ຂໍໂທດຂໍອະໄພຫຼາຍໆ ທາງບ່າວຕູນກໍໄດ້ ສຽງອາດຈະບໍ່ຈະແຈ້ງປານໃດເນາະ. ຟັງແລ້ວອາດຊິບໍ່ມ່ວນຫູມ່ວນຫຍັງທາງ FC ເພິ່ນ ຂໍໂທດຂໍອະໄພຫຼາຍໆ. ທາງບ່າວຕູນເປັນຫວັດພີ່ນ້ອງເອີຍ ສຽງໄດ້ແຫບແດ່ໜ້ອຍໜຶ່ງເນາະ. ໄປ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ.